ການທຳຄວາມສະອາດຂຸຍບັກພ້າວ ຫຼື ກາບບັກພ້າວບົດ ທີ່ເຮົານຳໄປແຊ່ນ້ຳແລ້ວເອົາໃສ່ນ້ຳໃຫ້ຈິລິຈິນເນາະ ແມ່ນຕາມທຳມະດາແລ້ວແມ່ນສອງມື້ ເຮົາຈະຕ້ອງໄດ້ເອົາຂຸຍບັກພ້າວ ຫຼື ກາບບັກພ້າວບົດນີ້ອອກມາທຳຄວາມສະອາດໜຶ່ງຄັ້ງ ເພື່ອບໍ່ໃຫ້ມີກິ່ນເໝັນ ເພື່ອໃຫ້ນ້ຳທີ່ຈິລິດຂອງເຮົາຈະກິນເຂົ້າໄປນັ້ນມີຄວາມສະອາດພໍສົມຄວນເນາະ. ຊຶ່ງເວລາເຮົາອອກມາລ້າງ ສ່ວນທີ່ມີຂີ້ຈິລິດບໍ ມີເສດໄມ້ ເສດຂີ້ເຫຍື້ອຕ່າງໆ ມີເສດອາຫານຕ່າງໆ ເຮົາກໍຕ້ອງໄດ້ເຄ່ຍອອກກ່ອນເນາະ ເຄ່ຍອອກກ່ອນ ບ່ອນໃດຕົກໝົກເຮົາເຄ່ຍອອກກ່ອນ. ຫຼັງຈາກເຄ່ຍອອກແລ້ວ ພວກເຮົາກໍນຳລົງໄປລ້າງໃນນ້ຳຈັກສອງນ້ຳສາມນ້ຳເນາະ ລ້າງໃຫ້ມັນຄວາມສະອາດຈົນວ່ານ້ຳໃສແລ້ວເນາະ ລ້າງໄປລ້າງມາ ຖອກໄປຖອກມາຈົນນ້ຳໃສເນາະ ຈົນຮູ້ສຶກວ່ານ້ຳຢູ່ທີ່ເຮົາລ້າງຂຸຍພ້າວສະອາດໃສແລ້ວ ເຮົາຈຶ່ງນຳຄືນມາໃສ່ໃນຖາດເນາະ ໃສ່ໃນຖາດ. ຫຼັງຈາກໃສ່ຖາດແລ້ວ ເຮົາກໍນຳໄປວາງໃສ່ໃນຄອກຕາມຈຸດທີ່ເຮົາຕ້ອງການໄດ້ເລີຍ. ການໃສ່ນ້ຳໃນຄອກຈິລິດນີ້ໃສ່ຫຼາຍຍິ່ງດີ ເຮັດໃຫ້ຈິລິດຂອງເຮົາກິນສະດວກສະບາຍ ແລ້ວມັນຈະມີເປີເຊັນການຕາຍໜ້ອຍເນາະ ຖ້າຫາກວ່າໃສ່ນ້ຳໜ້ອຍ ເພາະວ່າຈິລິດນີ້ກິນອາຫານເດ້ ຄັນກິນອາຫານແລ້ວຮ້ອນທ້ອງ ຮ້ອນແລ້ວມັນຈະຕາຍ. ສະນັ້ນພະຍາຍາມໃສ່ນ້ຳໃຫ້ຫຼາຍໃຫ້ທັນ ໃຫ້ຖືກຈຸດຫຼາຍໆຈຸດນີ້ເດ້ ທົ່ວຄອກຍິ່ງເປັນການດີເນາະ ໃສ່ນ້ຳຫຼາຍຈຸດຍິ່ງເປັນການດີ ໃຫ້ມັນຫາກິນໄດ້ງ່າຍຍິ່ງ ຈຶ່ງເປັນການດີເນາະ. ຖືວ່າຝາກໄວ້ເນາະ ອັນນີ້ເປັນຂໍ້ຄິດສຳລັບການທຳຄວາມສະອາດຂຸຍໝາກພ້າວ ຫຼື ກາບໝາກພ້າວບົດ ເພື່ອໃສ່ນ້ຳໃຫ້ຈິລິດຂອງເຮົາກິນຢູ່ໃນຄອກທີ່ເຮົາລ້ຽງຈິລິດເນາະ. ອັນນີ້ກໍເປັນຂັ້ນຕອນໃນການລ້າງສະອາດແລ້ວເນາະ ເຫັນບໍ່ ສັງເກດວ່ານ້ຳມັນຈະໃສໆແລ້ວເນາະ ເຮົາກໍນຳເອົາມາໃສ່ຖາດຄືນ. ຂອບໃຈ ຂອບໃຈ.